ນີ້ແມ່ນບ່ອນນັ່ງຮຽນຂອງຂ້ອຍໃນແຕ່ລະວັນເນາະ ທຳມະດາ. ຊັ້ນລຸ່ມນີ້ເປັນບ່ອນນັ່ງຮຽນ ສ່ວນຊັ້ນເທິງ ຊັ້ນເທິງເປັນບ່ອນນອນເນາະ ອັດໄວ້ໝົດ ສະບາຍ ກະພໍສະອາດຢູ່ ພໍນອນໄດ້. ດຽວຈະພາໄປຖ່າຍນອກເບິ່ງ. ນີ້ເປັນຕຶກໜຶ່ງ ຫັ້ນເປັນຫ້ອງອາຫານເນາະ ຫຼືວ່າກັນຕີນເຂົາເອີ້ນ. ແລ້ວສ່ວນທີ່ເຫັນນັ້ນເປັນຫໍພັກຂອງນັກສຶກສາຫວຽດນາມ. ສຳລັບຕຶກນີ້ເປັນສະເພາະຕຶກອັນນັກສຶກສາຂອງຕ່າງປະເທດເນາະ. ສ່ວນຕຶກຮຽນຈະບໍ່ເຫັນ ເພາະມັນກາຍເນາະ. ເຫັນອ້ອມແອ້ມແຖວນີ້ຈະເປັນສະເພາະ ສ່ວນຫຼາຍມັນຕຶກອັນຫໍພັກນອນຂອງນັກຮຽນຫວຽດ ແລ້ວກໍອັນສຳລັບຕຶກເປັນນັກຮຽນຂອງຕ່າງປະເທດນະ. ອາກາດເຢັນໆ ມື້ນີ້. ແຖວນີ້ແມ່ນໝົດ. ມື້ນີ້ວ່າງໆ ກໍເລີຍມາແນະນຳໃຫ້ຮູ້ຈັກກັບໂຮງຮຽນເນາະ, ໂຮງຮຽນທີ່ຂ້ອຍຢູ່ເນາະ. ສ່ວນນີ້ກໍເປັນຕຶກນອນຂອງອັນນັກສຶກສາຕ່າງປະເທດເນາະ. ໂຮງຮຽນນີ້ກໍແມ່ນໂຮງຮຽນ Trường Đại học Sư phạm Thái Nguyên ຫຼືວ່າ Thái Nguyên University of Education. ຮູ້ສຶກວ່າເຢັນເດ. ບໍ່ມີຫຍັງເຮັດນຳມື້ນີ້. ມື້ອື່ນຊິເສັງແລ້ວ ແຕ່ວ່າບໍ່ສັ່ງໃຫ້ເບິ່ງບົດຮຽນ ກໍເລີຍມາຖ່າຍຄລິບວິດີໂອນີ້.